ສະບາຍດີ, 大家好，今天我们来学习汉语，跟我山地陈坤. ມື້ນີ້ຂ້ອຍຈະມາແນະນຳວິທີການບອກກິດຈະກຳຍາມວ່າງທີ່ເຮົາມັກເຮັດ ແລະ ພ້ອມກັບຕົວຢ່າງເນາະ. ທຳອິດເລີຍ ເຮົາມາເຮັດຄວາມຮູ້ຈັກກ່ຽວກັບບັນດາຄຳສັບກິດຈະກຳຍາມວ່າງທີ່ເຮົາມັກເຫັນ ຫຼືວ່າມັກຄຸ້ນເຄີຍກັນດີ. ມາເບິ່ງຄຳທຳອິດກັນເລີຍ. ຄຳທຳອິດແມ່ນ 愛好 ເນາະ, 愛好 ແປວ່າກິດຈະກຳຍາມວ່າງ ຫຼືວ່າສິ່ງທີ່ເຮົາມັກເຮັດເນາະ, 愛好. ຄຳທີສອງແມ່ນ 游泳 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 ແມ່ນລອຍນ້ຳເນາະ, ກິລາລອຍນ້ຳ ຫຼືວ່າລອຍນ້ຳ. 看书 看书 ແປວ່າເບິ່ງປຶ້ມ ຫຼືວ່າອ່ານປຶ້ມເນາະ. ໃນທີ່ນີ້ເຮົາແປວ່າອ່ານປຶ້ມເນາະ, ບໍ່ແມ່ນເບິ່ງປຶ້ມເດີ້. ໂອເຄ ຕໍ່ມາແມ່ນ 周末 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 ແມ່ນທ້າຍອາທິດເນາະ, 周末. 唱歌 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 ແປວ່າຮ້ອງເພງເນາະ. 攝影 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 ແມ່ນຖ່າຍຮູບເນາະ. ຕໍ່ມາແມ່ນ 跳舞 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 ແມ່ນເຕັ້ນລຳເນາະ ຫຼືວ່າຟ້ອນກໍໄດ້ເນາະ. 聊天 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 ແປວ່າລົມກັນເນາະ, 聊天. 籃球 籃球 ແມ່ນກິລາບານບ່ວງ ຫຼືວ່າບາສເກັດບອລເນາະ. 跑步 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 ແມ່ນແລ່ນເນາະ ຫຼືວ່າຈັອກກິ້ງກໍໄດ້ເນາະ. 踢球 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 ແມ່ນເຕະບານເນາະ, ເຕະບານ 踢球 踢球. ຕໍ່ມາແມ່ນ 看電影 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 ແມ່ນເບິ່ງໜັງເນາະ. 騎車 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 ແມ່ນຂີ່ລົດເນາະ. 旅遊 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 ແປວ່າທ່ອງທ່ຽວ. ໂອເຄ ອັນນີ້ແມ່ນບັນດາຄຳສັບທີ່ກ່ຽວຂ້ອງກັບສິ່ງທີ່ຂ້ອຍຈະຍົກຕົວຢ່າງເນາະ ໃນຕໍ່ໄປ. ໂອເຄ ບັດນີ້ເຮົາມາເບິ່ງວິທີການຖາມເນາະ ວ່າກິດຈະກຳຍາມວ່າງຂອງເຈົ້າແມ່ນຫຍັງ ແລ້ວກໍພ້ອມກັບຄຳຕອບກັນເລີຍນະ. 你的爱好是什么？你的爱好是什么？ ແປວ່າກິດຈະກຳຍາມວ່າງ ຫຼືວ່າກິດຈະກຳທີ່ເຈົ້າມັກເຮັດແມ່ນຫຍັງເນາະ. 你的爱好是什么？ ອັນນີ້ຄຳຕອບເຮົາສາມາດຕອບວ່າ ຖ້າວ່າເຮົາມີຫຼາຍກິດຈະກຳ ເຮົາກໍວ່າ 我有很多爱好 ເນາະ, 我有很多爱好 ຂ້ອຍມີກິດຈະກຳຍາມວ່າງຫຼາຍຢ່າງ. 比如游泳和看书 比如游泳和看书 ເຊັ່ນວ່າ ມີລອຍນ້ຳ ແລະ ອ່ານປຶ້ມເນາະ. 和看书 和 ແປວ່າແລະເນາະ, 看书. 我有很多爱好，比如游泳和看书 ເນາະ. ໂອເຄ ມາເບິ່ງຄຳຕອບຕົວທີສອງ. 我们决定这个周末去唱歌。我们决定这个周末去唱歌。 ພວກເຮົາເນາະ ອາທິດນີ້ເນາະ ຈະໄປຮ້ອງເພງເນາະ. 我们决定这个周末去唱歌. ຫຼືຄຳຕອບເຮົາສາມາດບອກວ່າ ໃນກໍລະນີທີ່ວ່າເຮົາມີກິດຈະກຳຍາມວ່າງທີ່ເຮົາມັກທີ່ສຸດ ເຮົາສາມາດເພີ່ມຄຳວ່າ 最 ເຂົ້າມາ ເຊັ່ນ 我最爱摄影 我最爱摄影 ຂ້ອຍມັກຖ່າຍຮູບຫຼາຍທີ່ສຸດເນາະ. 最 ແປວ່າທີ່ສຸດເນາະ, 最爱摄影. ຫຼືເຮົາສາມາດຕອບວ່າ ຖ້າເປັນການຖາມວ່າ 他的爱好是什么？他的爱好是什么？ ເຮົາສາມາດຕອບວ່າ 他喜欢唱歌 他喜欢唱歌 跳舞 ລາວມັກຮ້ອງເພງ ແລະກໍເຕັ້ນລຳ ຫຼືວ່າຟ້ອນ. ເນາະ. ຫຼືວ່າ 你的暗号是什么？有的跟朋友聊天 ເນາະ 有的跟朋友聊天 ແປວ່າ ບາງຄັ້ງກໍລົມກັບເພື່ອນເນາະ ກິດຈະກຳຍາມວ່າງ ອັນນີ້ກໍເປັນໄດ້ເນາະ. 有的跟朋友聊天 ເນາະ ເວລາເວົ້າ 聊天 ເນາະ ອອກສຽງຕົວ R ໜ້ອຍໜຶ່ງເນາະ 聊天. ຕໍ່ມາແມ່ນ 我喜欢篮球和跑步 我喜欢篮球和跑步 ແປວ່າ ຂ້ອຍມັກຫຼິ້ນກິລາບານບ້ວງ ຫຼືວ່າ ແລະ ເນາະ 和跑步 和跑步 ແມ່ນ ແລະ ແລ່ນເນາະ. ອັນນີ້ຖ້າເຮົາມັກກິລາປະເພດບານນະ ໂອເຄ ຫຼືເຮົາສາມາດຕອບວ່າ 我星期天常常游泳或者踢球 ເນາະ 我星期天常常游泳或者踢球 ເນາະ. ກິດຈະກຳຍາມວ່າງຂອງຂ້ອຍນີ້ແມ່ນ ທຸກໆວັນອາທິດເນາະ ຂ້ອຍມັກຈະລອຍນ້ຳ ຫຼືວ່າ 踢球 踢球 ແປວ່າເຕະບານ ຫຼືວ່າເຕະບານເນາະ. 星期天 ແປວ່າວັນອາທິດ 常常 ແປວ່າຕະຫຼອດເນາະ ເລື້ອຍໆເນາະ. 我星期天常常游泳或者踢球 ເນາະ 或者 ແປວ່າ ຫຼືວ່າເນາະ. ບາດນີ້ຄຳຕອບຕົວຕໍ່ມາແມ່ນ ອັນນີ້ຂາດບໍ່ໄດ້ເລີຍ ເຊື່ອວ່າແຕ່ລະຄົນຄືຊິມັກເນາະ ກິດຈະກຳຍາມວ່າງຄືເບິ່ງໜັງເນາະ. ມາເບິ່ງຄຳຕອບ 我喜欢看电影 我喜欢看电影 ແປວ່າ ຂ້ອຍມັກເບິ່ງໜັງເນາະ. 我喜欢 喜欢 ແປວ່າມັກເນາະ 看电影 ເບິ່ງໜັງ. ຄຳຕອບຕົວສຸດທ້າຍເນາະ ເຮົາສາມາດຕອບວ່າ ເຮົາມັກຂີ່ລົດເລາະຫຼິ້ນເນາະ ພາສາຈີນວ່າ 我喜欢骑车去旅游 ເນາະ 我喜欢骑车去旅游 ຂ້ອຍມັກຂີ່ລົດຫຼິ້ນນະ ຫຼືວ່າຂ້ອຍມັກຂີ່ລົດທ່ອງທ່ຽວເນາະ. ໂອເຄ ຖືວ່າການແນະນຳພາສາຈີນພື້ນຖານຂອງຂ້ອຍກໍໝົດສ່ຳນີ້ເນາະ. ຢ່າລືມກົດໄລ ກົດ Subscribe ໃຫ້ແດ່ເດີ. ຂໍຂອບໃຈ. ບາຍບາຍ 再见.